ຄຳຖາມ 09 ແນວຄິດທີ່ວ່າ ມະນຸດທັງເປັນຜົນຜະລິດຂອງພະເຈົ້າ ແລະ ທັງເປັນອິດສະຫຼະຈາກພະເຈົ້າ ເຂົ້າໃຈຍາກແທ້ໆ. ຂໍອະທິບາຍເພີ່ມໄດ້ບໍ່? ຂໍໃຫ້ເບິ່ງພໍ່ແມ່ກັບລູກກໍຄ້າຍຄືກັນນັ້ນເອງ. ພໍ່ແມ່ໃຫ້ກຳເນີດລູກ, ລ້ຽງລູກ, ສັ່ງສອນລູກ, ຈົນຄິດເໝືອນວ່າລູກເປັນຜົນຜະລິດຂອງພໍ່ແມ່ຢ່າງສົມບູນ. ແຕ່ໃນຄວາມເປັນຈິງບໍ່ແມ່ນເຊັ່ນນັ້ນ. ລູກຍິ່ງເຕີບໃຫຍ່ ກໍຍິ່ງເຜີຍໃຫ້ເຫັນລັກສະນະອິດສະຫຼະຈາກພໍ່ແມ່ຢ່າງຊັດເຈນ. ເມື່ອເບິ່ງຈາກຈຸດນັ້ນ, ພວກເຮົາອາດກ່າວໄດ້ວ່າ ລູກທັງເປັນຜົນຜະລິດທາງຊີວະພາບຂອງພໍ່ແມ່ ແລະ ກໍເປັນຜົນຜະລິດທາງການອົບຮົມສັ່ງສອນດ້ວຍ. ແຕ່ພ້ອມກັນນັ້ນກໍເປັນອິດສະຫຼະຈາກພໍ່ແມ່. ທັງເປັນແນວນີ້ ແລະ ທັງເປັນແນວນັ້ນ. ນັ້ນແມ່ນຄວາມມີສອງດ້ານຂອງສັດຈະທຳໃນຈັກກະວານນີ້. ພວກເຮົາຕ້ອງຄ່ອຍໆຄຸ້ນເຄີຍກັບມັນ ເພື່ອເຂົ້າໃຈສິ່ງອື່ນໆອີກຫຼາຍຢ່າງ. ຖ້າເຂົ້າໃຈພຽງດ້ານດຽວ ກໍຈະບໍ່ເຫັນເນື້ອແທ້ຂອງສັດຈະທຳໄດ້. ແລ້ວເມື່ອລູກເຕີບໃຫຍ່ ລັກສະນະອິດສະຫຼະກໍປາກົດອອກມາ. ຖ້າລູກກັບໃຊ້ລັກສະນະອິດສະຫຼະນີ້ເພື່ອເບິ່ງເບົາພໍ່ແມ່ ກໍຖືວ່າລູກຄົນນັ້ນຂາດຄຸນທຳ. ເຖິງຈະເປັນອິດສະຫຼະ, ລູກກໍຍັງຕ້ອງລະນຶກເຖິງຕົ້ນກຳເນີດຂອງຕົນ ເພື່ອຮັກ ແລະ ເຄົາລົບພໍ່ແມ່, ຮູ້ບຸນຄຸນພໍ່ແມ່ ແລະ ດູແລບຳລຸງພໍ່ແມ່. ນັ້ນຈຶ່ງແມ່ນຜູ້ມີຄຸນທຳ ແລະ ສົມຄວນດຳລົງຢູ່ທ່າມກາງມະນຸດຜູ້ມີລະດັບສູງ.